ສະບາຍດີ FC ທຸກຄົນ. ມື້ນີ້ເຮົາກະຊິມາພາ FC ເນາະ ປ້ານໂສກນຳກັນ ຫຼືວ່າພາຍຸອູຕີເຂົ້າອາທິດກ່ອນເນາະ ອາທິດຜ່ານມາ ກະສົ່ງຜົນກະທົບໃຫ້ຄັນນານີ້ຂາດເນາະ. ອັນນີ້ຄືເປັນໂສກທຳອິດທີ່ປ້ານເນາະ ແລະ ລວມທັງໝົດຊິມີຢູ່ສາມສີ່ໂສກເນາະ ທີ່ວ່າຄັນແທນາຂາດເນາະ ເຮົາກະຊິປ້ານເນາະ ເພື່ອເກັບນ້ຳ ເຮົາກະຊິໄດ້ຫວ່ານປຸຍ ຫຼັງຈາກທີ່ວ່າປ້ານຄັນແທນາສຳເລັດເນາະ ເຮົາຕຶງນ້ຳໄດ້ ເຮົາກະຊິຫວ່ານປຸຍ. ສຳລັບເຂົ້າທີ່ຫວ່ານໄປໃນ 25 ມື້ເນາະ. ເອົາ ຕິດຕາມໄປນຳກັນ FC ປ້ານໂສກ. ນີ້ແຫຼະເຂົາວ່າເຕີຍໂສກ FC ເຕີຍໂສກໃຫ້ແນ່ແຫຼະ. ຫວັງວ່າພາຍຸຄືຊິບໍ່ເຂົ້າມາອີກ. ມາ FC ເຮົາຊິມາສາບນາ ບ່ອນທີ່ຫວ່ານບໍ່ອອກເນາະ ເຮົາກໍຕ້ອງໄດ້ມາດຳຄືນເນາະ. ເນື່ອງຈາກວ່ານ້ຳຖ້ວມເນາະ ບ່ອນບໍ່ອອກ. ສາບຄືນ FC ສາບນາ ສາບນາ ແຊມນາກໍວ່າໄດ້ເນາະ. ເດີພີ່ນ້ອງເດີ ໃຜຢາກມາສາບຊ່ອຍຂ້ອຍ ມາເດີ ມາເດີ. ພິກັດຢູ່ທາງບ້ານດົງບັ້ງໄຟ ເມືອງໄຊພູທອງ. ດົງໝາກໄຟ ໄຊພູທອງ ແຂວງສະຫວັນນະເຂດ. ໂອ້ ຈ້າງນັ້ນວັນລະ 250,000 ແຫຼະເນາະ. ໂອ້ຍ ຄັນວ່າຄົນຫວ່ານຫຼາຍເດ້ນີ້ ຍັງຈ້າງແພງຢູ່. ໂອ້ຍ ຄົນບໍ່ໄດ້ຢາກໄປເດີ. ຢູ່ທາງຂ້ອຍຢູ່ນັ້ນ ມີແຕ່ແສນປາຍໜຶ່ງໃດ໋. ກໍຊິວ່າຊັ້ນນະ ຄົນນັ້ນມັນບໍ່ວ່າງປານໃດດອກ ຄົນມັນເຂົາໄດ້ເຂົາໂຫນນະ. ຄົນບໍ່ຢາກໄປປານໃດໄດ໋ ດຽວນີ້ນະ ເຂົາເຂົ້າເສຍຫຍ້າມັນ. ໂຕນີ້ສຳລັບໄຮ່ນີ້ກໍເຂົ້ານາຫວ່ານເນາະ ໄດ້ອາຍຸນີ້ກໍປະມານ 25 ວັນເນາະ ຄື 25 ມື້ນັ້ນແຫຼະເນາະ. ນີ້ກໍຊິປະມານນີ້ ເຂົ້ານາຫວ່ານເນາະ FC ທຸກຄົນ. ມັນມີຫຼາຍວິທີເນາະ ໃນການເຮັດນາ ບໍ່ວ່າຊິຫວ່ານ ຫຼືວ່າດຳເອົາກໍໄດ້ເນາະ. ນີ້ ໄຮ່ນີ້ກໍຊິໃຫຍ່ແດ່ພຸ້ນແຫຼະ ໂອ້ ເນາະ ຄ່ອຍໄປຫາທາງກົກໄມ້ພຸ້ນແຫຼະ. ອີກໃນອາທິດຕໍ່ມາກໍຄືເຮົາຊິໃສ່ປຸຍເຄມີໃຫ້ເພິ່ນເນາະ ເພີ່ມຄວາມງາມໃຫ້ເພິ່ນອີກ. ຫຼາຍໆ FC ກໍວ່າຢາກຖີ່ເນາະ ແຕ່ສຳລັບຂ້ອຍ ຂ້ອຍຄິດວ່າມັນພໍດີເນາະ ສ່ຳນີ້ ຫວ່ານສ່ຳນີ້ ບໍ່ຖີ່ເກີນໄປ ແລ້ວກໍບໍ່ຫ່າງເກີນໄປ ພໍດີ. ກໍມີແຕ່ຊິຕຶງນ້ຳໄວ້ເນາະ ນີ້ ພຸ້ນແຫຼະ ຕຶງນ້ຳໄວ້ ແລ້ວກໍມາຫວ່ານປຸຍໃສ່ເລີຍ FC ທຸກຄົນໃນບາດນີ້ເນາະ. ງາມບໍ່ ງາມບໍ່ FC ງາມບໍ່? ແຕ່ບ່ອນນີ້ນະ ຂ້ອຍໄຖແລ້ວ ແລ້ວຂ້ອຍຫວ່ານ ແລ້ວຂ້ອຍຄາດເນາະ ໄຖແລ້ວຫວ່ານ ແລ້ວຄາດຖົມເລີຍເນາະ. ນີ້ ເຮັດອັນນີ້ ກໍຄືບໍ່ໄດ້ຜົນເນາະ ໂຕນີ້ເນາະ ບ່ອນນີ້. ແຕ່ວ່າໄຮ່ນີ້ນີ້ ຄາດແລ້ວຈັ່ງຫວ່ານເນາະ ນີ້ ກໍຄືໂຕນີ້ງາມກວ່າເນາະ FC ທຸກຄົນ. ໃນບ່ອນນີ້ລອງເບິ່ງເນາະ ວ່າຫວ່ານແລ້ວຄາດຖົມມິດເຂົ້າເລີຍ ເຮັດໃຫ້ເຂົ້າໂຮມນະ ເຫັນບໍ່ ເປັນຈຸກເປັນຈຸກເລີຍເນາະ. ກໍຄືໃຊ້ສູດນີ້ນີ້ຄັກກວ່າເນາະ ເຮົາໄຖແລ້ວ ເຮົາຄາດແລ້ວຈັ່ງຫວ່ານຄືກ້າເລີຍເນາະ. ນີ້ກໍຊິອອກມາແບບນີ້ນີ້ ເຫັນບໍ່?